ເຫັນໃນກ້ອງເຫັນຄັກນີ້ດອກ ຂອງແທ້ເລີຍນີ້ນະ ສົດໆເລີຍຈາກປ່າເລີຍ. ຫາເອງກິນເອງພີ່ນ້ອງເອີຍ ບໍ່ພໍໄດ້ຄ້ຳໄດ້ຂາຍດອກ. ບາງຄົນນະຈົນໄປກ້ານເອົາເຫັດຕາບນີ້ນະ ເຫັດໂປະນີ້ນະ ຕີນຍາວເດ້ພີ່ນ້ອງ ເດ້ ຜູ້ເລີນຮູ້ຈັກປ່າຮູ້ຈັກບ່ອນໄປຫາເດີ ອອກແລ້ວໄດ໋ເຫັດຕາບ. ໄດ້ໜ້ອຍໜຶ່ງ ມັນຍັງມີຫຼາຍ ມີທັນໄດ້ເຫັນຫຼາຍ. ເອົ້າ ມັນກໍບ່ອນນ້ອຍບ່ອນຫຼາຍຫັ້ນແຫຼະ ເຫັນບ່ອນດຽວໜຶ່ງນີ້ກໍໄດ້ຊ່ຳນີ້ແຫຼະ. ຕາຍທີ່ໄດ້ດອກ ຫາຕາຍໄດ້. ເຂົາຂາຍຖົງ 30 30 ພຸ້ນລະ ມີແກັດຊື້ໃນຕະຫຼາດນະ ຖົງ 30 ພັນນີ້ ຖົງ 20 ພັນນີ້ມີເລີຍ. ສະບາຍດີເດີທຸກຄົນ ມາແຕ່ເຊົ້າ ນອນຢູ່ນາ ນອນຢູ່ນາ ໄປຫາເຫັດຕາບ ໄດ້ຍິນພໍ່ເວົ້າວ່າເຫັດຕາບອອກຢູ່ຊີ້ເລີ ແຖວກໍໄຜ່ແຖວຂ້າງນີ້ຄັບ. ເຫັນເລີຍນີ້ເນາະ. ເຈົ້າແມ່ນ ຈະກ້າວຊິອອກໝົດເລີຍພີ່ກະ ໄອ້ແມ່ໄປທາງເລີຍຊະມື້ນີ້ນະ. ແລ້ວຂຶ້ນໂຄກພຸ້ນບໍ່? ໜ້ອຍ ຍັງບໍ່ທັນວິດຫຼາຍ. ມີດເນາະ. ນີ້ລືມມາເພີແລ້ວ ສຸດຍອດ ຄືກັນຢູ່ນີ້ ເອົ້າ ມັນບໍ່ຫຼາຍດອກ ເກັບບໍ່ໄດ້ ແບບນີ້ແຫຼະ ເກັບບໍ່ໄດ້ ໂອ້ຍ ເອົາມາ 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 ໄປເບິ່ງແຖວເລີ. ເນີໄຮ່ນີ້ເຈົ້າທັນໄດ້ເຮົາບໍ່? ແຕ່ເກົ່າສະເໜີນີ້ກໍແຕ່ເກົ່າ ຈະໄດ້ເຮົາຖ່າຍອີກແລ້ວປີນີ້ເນາະ. ແຕ່ມື້ນີ້ເຈົ້າບໍ່ໄດ້ກິນຈ້ອຍ ເຂົ້າມີຂີ້ກ້ອນ ຄົນເອົາ ຢາກເຂົາ. ໄປເລາະເບິ່ງຢູ່ ແຕ່ເກົ່າຊະນີອອກແລ້ວເທິງເຮົາກໍ ສວຍຈັກໜ້ອຍກ່ອນ. ເຫັນບໍ່ແມ່? ແຕ່ງກໍໄມ້ລັບໝົດແລ້ວ ບໍ່ທາງ ເອົາເງິນສູນເງິນໃຫ້ກ່ອນ. ບໍ່ໄດ້ຖ່າຍຄລິບເຖິງເດີພີ່ນ້ອງເດີ ເຮັດຕາບອອກ ມື້ນີ້ເຮັດຕາບອອກ ກໍເລີຍວ່າ ເອົາຈັກຄລິບຈັກເດີ. ຖ່າຍກໍຖ່າຍລົງເປັນອັນນັ້ນນີ້ແຫຼະ ພີ່ນ້ອງເອີຍ ອີງຕາມຊີວິດປະຈຳວັນແດ່ ແລ້ວກໍທາງວຽກພ້ອມ. ສ່ວນຫຼາຍກໍວຽກປະຈຳວັນແຫຼະເນາະ ມາລົງ ຖ່າຍລົງ ມີສວນມັນພີ່ນ້ອງເອີຍ ນີ້ ກຳລັງຂຶ້ນ ກຳລັງຂຶ້ນສວນມັນ ມີຜັກອີ່ຕູ່ພ້ອມເດ້ ນີ້. ຄັນເຫັດອອກແຖວນີ້ກໍຄືລະມີເຫັດ ໂອ້ຍ ອອກແຖວນີ້ກໍ ໄຟຈູດມັນກໍລະອອກບໍ່. ໄອ້ ຍັງມີອອກ ຍາມມັນ ລອງເບິ່ງ. ເອົ້າ ຄືພຽງຄືບໍ່ໂທ. ປ່າມັນ ປູປ່າມັນແຫຼະພີ່ນ້ອງເອີຍ. ຜູ້ໃດເຂົ້າມາເບິ່ງກໍຢ່າລືມເດີເນາະ ກົດຕິດຕາມຊ່ອງຊ່ອຍແດ່ເດີເນາະ ກົດໄລກົດແຊຊ່ອຍແດ່. ຫາເຫັດຕາບເຫັດປູພີ່ນ້ອງເອີຍ ມື້ນີ້ນະ ຢູ່ແຖວໂຊນມັນພີ້ແຫຼະ. ຫາຢູ່ຫາກິນແຖວບ້ານນອກບ້ານນາເຮົາ. ມື້ນີ້ບໍ່ມີວຽກ ມື້ນີ້ນະວ່າງ ເລີຍມາໄຮ່ມານາ. ກໍຊິບໍ່ໄດ້ຕື່ມເລີຍພີ່ນ້ອງເອີຍ ເປັນຕື່ມຢູ່. ກຳລັງມີຈຸ້ມນີ້. ເຫັນບໍ່ພີ່ນ້ອງ? ເອົາເບິ່ງ ໃຫ້ເບິ່ງເຫັນຄັກໆ ເຫັນ ໃຫ້ກ້ອງເຫັນຄັກໆ ນີ້ດອກ ຂອງແທ້ເລີຍນີ້ນະ ສົດໆເລີຍຈາກປ່າເລີຍ. ຫາເອງກິນເອງພີ່ນ້ອງເອີຍ ບໍ່ພໍໄດ້ຄ້ຳໄດ້ຂາຍດອກ. ບາງຄົນນະຈົນໄປກ້ານເອົາເຫັດຕາບນີ້ນະ ເຫັດໂປະນີ້ນະ ຕີນຍາວເດ້ພີ່ນ້ອງ ເດ້. ຜູ້ເລີນຮູ້ຈັກປ່າຮູ້ຈັກບ່ອນໄປຫາເດີ ອອກແລ້ວໄດ໋ເຫັດຕາບ ຕາບເຫັດປວກ. ອັນນີ້ແຖວຫົວໄຮ່ປາຍນານີ້ນະ ນາຂ້ອຍເອງ ຂ້ອຍພໍດີຂ້ອຍມານອນນາເມື່ອຄືນນີ້ ມານອນຢູ່ນາກໍເລີຍໄດ້ອອກຫາແຕ່ເຊົ້ານີ້. ປໍ ປີກມັນໃຫຍ່ ມັນໃຫຍ່ ຄັກເລີຍ. ໂອ້ຍ ໝົດບໍ່? ເບິ່ງ ເລາະຫາມັນແຕ່ຄືນກ່ອນ. ນີ້ ໄດ້ຫຼາຍເຕີບຢູ່ເດ້ນີ້ ຕື່ມກັນຫຼາຍເຕີບ ບໍ່ພໍໄດ້ຂາຍດອກ ພໍແຕ່ໄດ້ກິນນີ້ແຫຼະ. ໂອ້ ຍັງຢູ່ ຄິດວ່າໝົດແລ້ວ. ຫຍັບກ້ອງມາ ເຫັນແບບແຈ້ງໆ ແບບຊັດໆ ເທົ່າທີ່ຈະຊັດໄດ້ ປະມານນີ້ ເຊີມ. ອັນນີ້ເງົາມັນ ຢູ່ເງົາມັນ ບໍ່ມີຈີມ ຢ້ານມັນຕັດຫາມັນ ດຶງເອົາໂລດ ໄດ້ໜ້ອຍໄດ້ຫຼາຍກໍຢ່າມັນ ເສຍມັນໄດ້ ກຸດນະ ຢ່າມັນ. ເລີ່ມຢູ່ເງົາມັນແລ້ວບໍ່ຈີມ ພີ່ນ້ອງເອີຍ. ມືກ້ອງກໍບໍ່ມີພີ່ນ້ອງ ໄດ້ຍ້າຍເອງ. ອຸ້ຍ ເກືອບຢຽບ ຍ້າຍກ້ອງເອງເລີຍ ບໍ່ມີມືກ້ອງ ວ່າເຮັດວຽກຄົນດຽວນີ້. ອຸ້ຍ ຫາດ. ອາຍຸຝົນບໍ່ຕົກ ຄັນຝົນຕົກມັນເປື່ອຍໝົດເລີຍ. ເປື່ອຍ ເລີ່ມເປື່ອຍຢູ່ແລ້ວ. ຍາວໆ ນີ້ ບໍ່ມີຜູ້ຈັບກ້ອງເຮີ ບໍ່ມີຜູ້ຖ່າຍເຮີ ກໍເລີຍໄດ້ຕັ້ງກ້ອງໄວ້ແບບນີ້ແຫຼະ ແລ້ວກໍເລີຍເກັບເອົາບາດ.